ສະຫະພັນກຳມະບານຮາກຖານໂຮງໝໍມິດຕະພາບ ສະຫຼຸບການເຄື່ອນໄຫວຈັດຕັ້ງປະຕິບັດວຽກງານກຳມະບານປະຈຳປີ 2024 ແລະ ວາງທິດທາງແຜນການປີ 2025 ພ້ອມດ້ວຍເປີດຂະບວນການຈັບມືຂໍ້ແຂ່ງຂັນຫ້າເປັນເຈົ້າ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 31 ມີນາ 2025 ທີ່ຫ້ອງປະຊຸມໃຫຍ່ໂຮງໝໍມິດຕະພາບ. ໃຫ້ກຽດເຂົ້າຮ່ວມມີສະຫາຍ ສຸດຕາ ຫຼວງສາມາດ ຮອງປະທານຄະນະບໍລິຫານງານສະຫະພັນກຳມະບານກະຊວງສາທາລະນະສຸກ, ດຣ ສອນໄຊ ລາຊະວົງ ເລຂາຄະນະພັກຮາກຖານໂຮງໝໍມິດຕະພາບ, ດຣ ເກດມະນີ ເພັດສີລິແສງ ປະທານສະຫະພັນກຳມະບານຮາກຖານໂຮງໝໍມິດຕະພາບ ພ້ອມສະມາຊິກເຂົ້າຮ່ວມ. ໃນພິທີໄດ້ສະຫຼຸບການເຄື່ອນໄຫວວຽກງານປີ 2024 ແລະ ທິດທາງແຜນການປີ 2025 ຂອງສະຫະພັນກຳມະບານຮາກຖານໂຮງໝໍມິດຕະພາບ. ໃນໜຶ່ງປີຜ່ານມາ, ສະມາຊິກກຳມະບານມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ຕັ້ງໜ້າຄົ້ນຄວ້າເຊື່ອມຊຶມແນວທາງນະໂຍບາຍ, ມະຕິຄຳສັ່ງຂອງພັກ, ລັດ, ເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານທີ່ຖືກມອບໝາຍ ແລະ ມີຜົນສຳເລັດໃນຫຼາຍດ້ານຕາມພາລະບົດບາດ. ອົງການຈັດຕັ້ງສະຫະພັນກຳມະບານໄດ້ຮັບການປັບປຸງ, ເຮັດໃຫ້ການຈັດຕັ້ງມີຄວາມເຂັ້ມແຂງ, ປະຕິບັດໜ້າທີ່, ເຕົ້າໂຮມຄວາມສາມັກຄີ, ສະມາຊິກກຳມະບານເປັນປຶກແຜ່ນ, ມີຄວາມສະຫງົບດີ. ສະມາຊິກກຳມະບານຈຳນວນໜຶ່ງໄດ້ຮັບຄວາມເຊື່ອໝັ້ນໄວ້ວາງໃຈຈາກການຈັດຕັ້ງ, ໄດ້ຮັບການມອບໝາຍໃນໜ້າທີ່ນຳພາ, ຄຸ້ມຄອງທຸກລະດັບໃນຂົງເຂດວຽກງານຂອງພັກ, ລັດ. ຍ້ອນມີແນວທາງນະໂຍບາຍທີ່ຖືກຕ້ອງສ່ອງໃສຂອງພັກ, ມີກົດລະບຽບຂອງສະຫະພັນກຳມະບານລາວ, ມີກົດໝາຍ ແລະ ບົດແນະນຳຕ່າງໆ ເປັນບ່ອນອີງໃນການເຄື່ອນໄຫວ. ຄຽງຄູ່ຜົນງານດ້ານດີ ກໍຍັງມີບາງຂໍ້ຄົງຄ້າງ ຈະໄດ້ສືບຕໍ່ແກ້ໄຂ, ໂດຍສະເພາະສືບຕໍ່ຍົກສູງຄວາມສາມາດໃນການນຳພາ, ເຕົ້າໂຮມສະມາຊິກໃຫ້ມີຄວາມສາມັກຄີ, ເຊື່ອໝັ້ນຕໍ່ແນວທາງການປ່ຽນແປງໃໝ່ຂອງພັກ, ມີຈິດໃຈຮັກຊາດ, ຮັກວິຊາສະເພາະ, ຮັກຄົນເຈັບ, ຮັກພໍ່ແມ່ປະຊາຊົນບັນດາເຜົ່າ, ມີຈັນຍາບັນແພດ, ຈັນຍາບັນພະຍາບານ, ດຳລົງຊີວິດແບບປອດໃສ, ນັບຖືລະບຽບວິໄນ ແລະ ປະກອບສ່ວນນຳວຽກງານສາທາລະນະສຸກ ໃຫ້ປະຊາຊົນມີສຸຂະພາບດີທຸກຖ້ວນໜ້າ. ໂອກາດນີ້ຍັງໄດ້ມອບໃບຢັ້ງຢືນຫ້າເປັນເຈົ້າໃຫ້ແກ່ກຳມະບານຮາກຖານທີ່ມີຜົນງານດີເດັ່ນ, ຍ້ອງຍໍບຸກຄົນທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ແລະ ຜ່ານເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ແລະ ຂຶ້ນຈັບມືຂໍ້ແຂ່ງຂັນຫ້າເປັນເຈົ້າປີ 2025. ພ້ອມນີ້ຜູ້ເຂົ້າຮ່ວມໄດ້ຮັບຟັງການເລົ່າຄືນມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງກຳມະບານລາວຄົບຮອບ 69 ປີ 1 ກຸມພາ 1956 ຫາ 1 ກຸມພາ 2024 ຕື່ມອີກ.